ຂໍຕ້ອນຮັບສູ່ເມືອງອັດສະພອນ ບ້ານເກີດຂ້ອຍເອງ. ເມືອງອັດສະພອນກະເປັນເມືອງນ້ອຍໆເມືອງໜຶ່ງ ທີ່ນອນຢູ່ໃນແຂວງສະຫວັນນະເຂດນີ້ລະ ແລະ ຫ່າງຈາກສາຍທາງເລກ 9 25 ກິໂລແມັດ. ແຕ່ເສັ້ນທາງ 25 ກິໂລແມັດນັ້ນ ບາງທີກໍຕ້ອງໃຊ້ເວລາຂັບລົດ 40 ນາທີຫາ 1 ຊົ່ວໂມງພຸ້ນລະ ເພາະວ່າມັນເປັນທາງແດງທີ່ຍັງບໍ່ທັນໄດ້ປູຢາງ ແລະ ມີຂຸມມີຄືນຫຼາຍ. ຖ້າຍາມແລ້ງກໍຊິເປັນຂີ້ຝຸ່ນໄງກຸ້ມໆໆຢູ່ຄືເຫັນນີ້ລະ. ແຕ່ຖ້າເປັນຍາມຝົນພັດແຮ່ງຊິໂຄດລຳບາກກວ່ານີ້ ເພາະວ່າທາງມັນເປັນຮ່ອງ ມັນເພຫຼາຍບ່ອນ ເຊິ່ງລົດນ້ອຍລົດໂດຍສານກໍຕ້ອງຂ້າຕ້ອງຍູ້ຢູ່ຫຼາຍໆຈຸດ. ຂ້ອຍມື່ນຕາເບິ່ງໂລກມາ 21 ປີລະ ແລະ ຂ້ອຍແນມຫາການປ່ຽນແປງຂອງເມືອງອັດສະພອນ ເຊິ່ງກະຍັງມີເຫັນທີ່ເຫຼືອປ່ຽນແປງ ໂດຍສະເພາະແມ່ນເສັ້ນທາງ. ບໍ່ເໝືອນລູກທ່ານ ຫຼື ຫຼານນາຍ ຜູ້ມີອຳນາດໃຫຍ່ໂຕ ໄປໃສມີຄົນກົ້ມຫົວຫຼີກທາງໃຫ້ເດີນຕາມສະບາຍ. ຂ້ອຍບໍ່ມີອຳນາດໄວ້ຂົ່ມໃຜ ຂ້ອຍບໍ່ມີຕຳແໜ່ງ ແລະ ໜ້າຕາ ກໍຂ້ອຍເກີດເປັນຊາວນາ. ແລະ ຖ້າຊິເວົ້າເຖິງວິຖີຊີວິດ ແລະ ກະການເປັນຢູ່ຂອງຄົນເມືອງອັດສະພອນ ຫຼາຍໆສິ່ງຫຼາຍໆຢ່າງກະຍັງມີທັນໄດ້ປ່ຽນແປງ. ກະຄືຕອນຂ້ອຍຍັງນ້ອຍ ຂ້ອຍກະເຄີຍເຮັດແບບນີ້ ຕື່ນເຊົ້າມາກະໄປຫາເກັບໝາກກອກ ຫາຢາມເບັດ ຢາມມອງ ຢາມກະແລັບ ຢາມຕອນ ແລະ ກະອື່ນໆ. ແລະ ເດັກນ້ອຍທຸກມື້ນີ້ເຂົາກະຍັງເປັນແບບນັ້ນຢູ່ ຍັງເຮັດແບບນັ້ນຢູ່. ໂດຍຄວາມຄິດສ່ວນໂຕຂອງຂ້ອຍແລ້ວ ວິຖີຊີວິດແບບນີ້ມັນດີເດ້ລະ ເພາະວ່າຂ້ອຍມັກວິຖີຊີວິດແບບເດັກບ້ານນາ. ຄຸນຄ່າຂອງຄົນຄືຄວາມດີ ບໍ່ແມ່ນຊັບສິນເງິນຕາ. ບາງຄົນລ່ຳລວຍລົ້ນຟ້າ ແຕ່ກໍໄດ້ມາຈາກການໂກງ. ບາງຄົນສູງສັກເປັນຜູ້ດີ ແຕ່ຈິດໃຈຂ້າງໃນແສນໂສມົມ. ເກີດເປັນຊາວນາເປື້ອນຕົມ ແຕ່ຈິດໃຈແສນງາມ ຈົ່ງພູມໃຈ ທີ່ເປັນປະຊາຊົນ. ຂ້ອຍຄືປະຊາຊົນ. ຊິເລີຫຳນະ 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 ຊິເລີ ຊິເລີ ອາຍເບິ່ງດູຫັ້ນ ຊິເລີ ຊິເລີ. ຍັງບໍ່ລໍບໍ່? ເຫັນຫ້ອງເລີລະ? ບໍ່ ໜ້າໜອງຫ້ອງເລີ ໜ້າໜອງເດ້ຊະ? ມີເດ້ຊະ ເຫັນຫ້ອງເລີລະ? ອໍ ເຫັນເກັ່ງກະດອ ເຍີະຊ່ຳໂຕພີເລີກະບໍ່ເຫັນກາຍແລະ ຊອຍນ້ອງຄືໂຕພີເລີຄືເຫັນຊາແທ້ເຮີ້ຍ ບໍ່? ພີເລີກະດັນນະ ແນ່ ເຈົ້າໄດ້ສາເຫັນຫ້ອງເລີລະໂຕນະ ປ.3 ນະ ຂ້ອຍເຫັນກາຍກ່ອນເລີ ສອງອ້າຍນ້ອງຊຸມໂຕລົດຍັງເຫັນ ປ.2 ຢູ່. ຄຸນຄ່າຂອງຄົນຄືຄວາມດີ ບໍ່ແມ່ນຊັບສິນເງິນຕາ. ບາງຄົນ ເຊິ່ງຕາມວິຖີຂອງຄົນຜູ້ໄທ ເວລາພີ່ນ້ອງ ຫຼືວ່າໝູ່ຄູ່ມາພົບໜ້າກັນກະຊິມີການຊວນກັນໄປກິນເຂົ້າປ່າ ໄປຊຸມແຊວ ໄປພຸ້ນລະ ປິກນິກຢູ່ໄຮ່ຢູ່ນາພຸ້ນແຫຼະ ຕາມວິຖີຊີວິດແບບໄທບ້ານໄທບ້ານ ໄປເອົາປູເອົາປາ ໄດ້ເວົ້າໄດ້ລົມກັນ ກະຊັບຄວາມສຳພັນ ແບບນີ້ລະທີ່ຂ້ອຍເອີ້ນມັນວ່າຄວາມສຸກ. ຖ້າຜູ້ເລີທີ່ຍັງມີທັນໄດ້ເຄີຍລອງມາສຳຜັດເບິ່ງກະ ຖ້າໄດ້ສຳຜັດແລ້ວອາດຊິຕິດໃຈກະມີເດີ. ໃນລະຫວ່າງທາງທີ່ກັບມາຈາກນາດົງ ຂ້ອຍ ອຍກໍໄດ້ເຫັນໂຮງຮຽນຫຼັງນ້ອຍໆຫຼັງໜຶ່ງ ຕັ້ງຢູ່ກາງປ່າພຸ້ນແຫຼະ ເປັນໂຮງຮຽນປະຖົມບ້ານດົງນ້ຳບໍ່ ມີ ປ.1 ກັບ ປ.2 ແຕ່ມີຮູ້ວ່າປັດຈຸບັນຍັງເປີດສອນຢູ່ຫຼືບໍ່ ເພາະວ່າມີເຫັນເພິ່ນມາຮຽນ. ແລະໃນຕອນແລງຂອງມື້ນັ້ນ ຂ້ອຍກໍໄດ້ກັບຮອດບ້ານສອງຫ້ອງ ເພື່ອໄປຊິມຂອງຫວານບ້ານນາ ໄປລັກປິດໝາກຫຸ່ງປ່າມາກິນ. ແລະກະໄດ້ຍ່າງໄປເລາະເບິ່ງໂຮງຮຽນປະຖົມບ້ານສອງຫ້ອງ ເຊິ່ງສະພາບກະຄືເຫັນນີ້ລະ ຈັກອັນເລີແປ້ນຝາ ຈັກອັນເລີໂຕະຕັ່ງ. ອັນນີ້ເປັນໂຮງຮຽນຫຼັງເກົ່າ ເຊິ່ງເພພັງລຸໝົດລະ. ແລ້ວຂ້ອຍກະໄດ້ມາຍ່າງເລາະບ້ານກຸດຫີນ ເຊິ່ງແຕ່ລະບ້ານໃນເມືອງອາດສະພອນກະມີຕ່າງຈາກບ້ານກຸດຫີນຫຼາຍເທາະ. ເຖິງຍາມນີ້ ຍາມແລ້ວໄຮ່ແລ້ວນານີ້ແລ້ວກະຊິເຫັນແຕ່ເດັກນ້ອຍກັບຜູ້ເຖົ້າຢູ່ເຮືອນ ເຝົ້າເຮືອນ. ສ່ວນໄວລຸ້ນໜຸ່ມສາວກະຊິ ສ່ວນຫຼາຍທີ່ມີໄດ້ເຂົ້າໂຮງຮຽນກະຊິໄປຫາທຳງານຢູ່ໄທ ສົ່ງເງິນມາຈຸນເຈືອຜູ້ຢູ່ທາງບ້ານ. ຮອດຍາມເຮັດໄຮ່ເຮັດນາ ແລ້ວກະກັບມາຊ່ອຍພໍ່ແມ່ເຮັດໄຮ່ເຮັດນາ ແລ້ວໄຮ່ແລ້ວນາ ແລ້ວກະກັບໄປຫາເງິນຄືເກົ່າ. ຍາມນີ້ກະບ້ານກະຊິງຽບເຫງົາແບບນີ້ແຫຼະ. ໃນຕອນແລງຂອງມື້ນັ້ນ ອາຈານໄຊເພິ່ນກະພາໄປຕຶກປາຢູ່ໜອງສະ ເພິ່ນມາກິນແລງ. ແນວນີ້ແຫຼະວິຖີຊີວິດຄົນໄທບ້ານ ຄົນຜູ້ໄທເຮົາ ເວລາໝູ່ຄູ່ ຫຼືວ່າພີ່ນ້ອງມາຫຼິ້ນນຳ ມາຢ້ຽມມາຢາມ ກະຊິຕ້ອນຮັບກັນດ້ວຍອາຫານປູປາໜ້ານ້ຳ ທີ່ຫາໄດ້ງ່າຍໆແຖວບ້ານເຮົານີ້ແຫຼະ. ອັນນີ້ແຫຼະວິຖີຊີວິດຂອງຄົນບ້ານນາແທ້ໆ. ແລະໃນຕອນເຊົ້າຂອງວັນທີ 29 ຂ້ອຍກໍໄດ້ໄປດ່ານກະເດີບ ຫວັງວ່າຊິຊົມທິວທັດທຳມະຊາດງາມໆຊັ້ນດອກ. ຟາດໄປ ທິວທັດສອງຂ້າງທາງທີ່ຂ້ອຍເຫັນມັນກົງກັນຂ້າມເລີຍເນາະ ເຫັນແຕ່ຮ່ອງຮອຍການຕັດໄມ້ທຳລາຍປ່າ. ເຊິ່ງຈາກເຮົາເບິ່ງນີ້ກໍຮູ້ວ່ານີ້ມີແມ່ນການຖາງປ່າເພື່ອເຮັດໄຮ່ ແຕ່ນີ້ເປັນການຕັດໄມ້ເພື່ອສົ່ງຂາຍ. ມີຮູ້ວ່າຄົນລາວເຮົານະກຳລັງຄຶດພີເຫຼືອຢູ່ ກຳລັງຫຼັບໄຫຼກັບພີເຫຼືອຢູ່. ເຮົາມົວແຕ່ແລ່ນຕາມຄວາມຈະເລີນທາງວັດຖຸ ແລະ ຄວາມຄຶດແບບສະໄໝນິຍົມ ຈົນລືມໄປວ່າເຮົາມີສິ່ງທີ່ມີຄ່າທີ່ສຸດໃນໂລກຢູ່ໃນບ້ານເຮົານີ້ນະ. ຊັບພະຍາກອນປ່າໄມ້ພວກນີ້ມີແມ່ນສິ່ງທີ່ເງິນສ້າງໄດ້. ມັນຕ້ອງໃຊ້ເວລາໃນການສ້າງເປັນຮ້ອຍໆປີ ຫຼາຍຮ້ອຍປີ ກວ່າຊິສູງໃຫຍ່ຄືເຮົາເຫັນ. ສະພາບແວດລ້ອມຢູ່ດ່ານກະເດີບ ເຮັດໃຫ້ຂ້ອຍຄຶດຮອດໜັງອັງກໍກັບຟອນເລີຍແຫຼະ. ຊັບພະຍາກອນປ່າໄມ້ມັນຕ້ອງໃຊ້ເວລາຫຼາຍຮ້ອຍປີກວ່າຊິສູງໃຫຍ່ຄືເຮົາເຫັນ, ແຕ່ເຮົາກຳລັງຫຼັບຫູຫຼັບຕາ ຕັດມັນຂາຍໃຫ້ຕ່າງປະເທດຢ່າງດຽວ. ແລ້ວຜູ້ທີ່ຮັບຜົນກະທົບເດຊະ? ກະເຮົານີ້ແຫຼະ, ປະຊາຊົນຄົນລາວເຮົານີ້ແຫຼະ, ຜູ້ທຸກຜູ້ຍາກ, ຜູ້ທີ່ຕ້ອງອາໄສຊັບພະຍາກອນທຳມະຊາດໃນການດຳລົງຊີວິດທຳມາຫາກິນນັ້ນແຫຼະ. ເຂົາຜູ້ໄດ້ຜົນປະໂຫຍດ ເຂົາຊິມາຮ້ອນເຫຼືອນຳເຮົາເນາະ, ເຂົາກະນັ່ງອ້າຫຳຢູ່ເດີວ່າ. ຖ້າພີ່ນ້ອງລາວເຮົາຊິຕື່ນໂຕມື້ນີ້ ແລ້ວຮັກສາມັນໄວ້ ກະຍັງມີທັນສາຍເດີ, ກ່ອນທີ່ຊິຮອດມື້ມີໝີ້ປ່າໄມ້ໃຫ້ເຮົາຮັກສາ. ແລະໃນຄືນຂອງວັນທີ 29 ຂ້ອຍກະໄດ້ມາບ້ານນາຮາງນ້ອຍ ມາບຸນ ແລະກະມາຫຼິ້ນເກມອັນນີ້ລະ ເກມຍິງປືນ ເພີ່ມແມ່ນຈິງ ຍິງໄດ້ຍິງເອົາ. ຈື່ແລ້ວມັນໄປຊ້າຍຈັກໜ້ອຍຄືນນະ ເຈັບກູໂລດ ລູກເຈົ້ານາຍນະ ຍິງລະ ແນ່ ນີ້ແມ່ນງານບຸນຜ້າປ່າ ແລະກະມີການສົມທົບທຶນສ້າງໂຂບ້ານນາຮາງນ້ອຍ ເພາະວ່າໂຂເກົ່ານະມັນເປັນໂຂໄມ້ ອາຍຸຫຼາຍສິບປີມາແລ້ວ, ຄົນທ່ຽວຄູ່ມື້ຄູ່ເວັນ ມັນກະຊຸດໂຊມ ແລະກະເກົ່າລົງຕາມອາຍຸການ, ມີຮູ້ວ່າຊິຫັກລົງເມື່ອໃດກະມີຮູ້. ສະພາບມັນກະຄືທີ່ເຫັນນີ້ລະ ແລະບຸນຜ້າປ່າຄັ້ງນີ້ກະເລີຍມີການສົມທົບທຶນ ເພື່ອສ້າງໂຂແຫ່ງນີ້ຂຶ້ນໃໝ່. ແລະນີ້ກໍເປັນພຽງເລື່ອງລາວບາງສ່ວນຈາກມຸມມອງນ້ອຍໆ ກ່ຽວກັບເມືອງອາດສະພອນ. ຖ້າຜູ້ໃດຢາກຮູ້ແຈ້ງຮູ້ຈິງ ກະລອງມາສຳຜັດດ້ວຍໂຕເອງ ແລະເມືອງອາດສະພອນກໍມີອີກຫຼາຍຢ່າງໃຫ້ຄົ້ນຫາ ແລະກໍຝາກເຖິງລູກຫຼານຄົນເມືອງອາດສະພອນແດ່ເດີ. ຖ້າມີເວລາກໍມາຢ້ຽມບ້ານເຮົາແດ່. ດຽວນີ້ບ້ານເຮົາງຽບເຫງົາຫຼາຍ. ຢ່າປະໃຫ້ບ້ານເຮົາງຽບເຫງົາກະດໍໄດ໋. ແລະກະສຸດທ້າຍກໍຂອບໃຈຜູ້ທີ່ອົດເບິ່ງຄລິບເດັກບ້ານນາຈົນຈົບ ແລະຖ້າມີພີເລີດີໆ ແລ້ວຊິເອົາມາຝາກໃນຕອນໜ້າລະກັນເນາະ. ສຳລັບຕອນນີ້ຈົບການເດີນທາງແລ້ວ. ບາຍບາຍ.